ວງໂພນທອງ ປະກາດສ້າງຕັ້ງຕາແສງເກົ້າເກິ່ງຢ່າງເປັນທາງການ ເພື່ອເປັນການຍົກລະດັບການຄຸ້ມຄອງລັດ, ຄຸ້ມຄອງສັງຄົມ. ໃນວັນທີ 15 ກຸມພານີ້, ເມືອງໂພນທອງໄດ້ຈັດພິທີປະກາດສ້າງຕັ້ງຕາແສງເກົ້າເກິ່ງຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຮ່ວມມີທ່ານ ບຸນຄົງ ພັນວົງສາ ປະທານກວດກາພັກລັດແຂວງ, ມີທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍການນຳແຂວງ, ເມືອງ, ປະທານຄະນະກຳມະການປົກຄອງເກົ້າເມືອງ, ແຂກເຊີນ ແລະ ພໍ່ແມ່ປະຊາຊົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງໂພນທອງ ໄດ້ລາຍງານໃຫ້ຮູ້ວ່າ ຕາແສງເກົ້າເກິ່ງມີເນື້ອທີ່ທັງໝົດ 21,500 ເຮັກຕາ, ປະກອບມີ 21 ບ້ານ ຄື ບ້ານໂນນສະຫວັນ, ສະໝໍລຽບ, ຫ້ວຍໂດນ, ດອນໄລ່, ໜອງບົວ, ທ່າຫຼວງ, ວັດຫໍພະແກ້ວ, ໂພໄຊ, ຫ້ວຍເພັກ, ຄັນແຍງ, ນາຫວ້າ, ສາເຫຼົ້າ, ໜອງຫອຍ, ບ້ານກ້ວຍ, ບ້ານໜອງແຕ້ນ້ອຍ, ໄຜ່ລ້ອມ, ບ້ານໂພນ, ນາສະຫວ່າງ, ໜອງເມັກ, ນາຈານ ແລະ ດອນສາດ. ມີພົນລະເມືອງທັງໝົດ 28,522 ຄົນ, ຍິງ 14,717 ຄົນ, ປະກອບມີ 4,624 ຫຼັງຄາເຮືອນ. ການສ້າງຕັ້ງຄັ້ງນີ້ໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານດັ່ງນີ້. ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີ 31 ໜ່ວຍພັກທີ່ຂຶ້ນກັບ, ມີຄະນະພັກເກົ້າສະຫາຍ, ຄະນະປະຈຳສາມສະຫາຍ, ປະກອບມີຫ້າໜ່ວຍງານວິຊາສະເພາະ ກໍຄື ບໍລິຫານ, ປົກຄອງ, ເສດຖະກິດ, ການເງິນ, ວັດທະນະທຳ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພັກອົງການຈັດຕັ້ງມະຫາຊົນ. ມີພະນັກງານທັງໝົດ 13 ທ່ານ, ຍິງຫົກທ່ານ. ໃນພິທີໄດ້ມີການຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຫຼັກແຫຼ່ງ ກໍຄື ທ່ານ ຄຳສອນ ລຽບເມືອງ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງເກົ້າເກິ່ງ, ທ່ານ ອຸ່ນຄຳ ສຸວັນນະລາດ ເປັນຮອງປະທານ, ທ່ານ ສົມດອນ ດອນໄຊຍະວົງ ເປັນຮອງປະທານ. ນອກຈາກນີ້ຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກ ເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ເຊິ່ງໃນຕອນທ້າຍ ທ່ານ ສຸພາບ ທຳມະຮັກສາ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ຈາກນັ້ນກໍໄດ້ເປີດປ້າຍຫ້ອງການຢ່າງເປັນທາງການ ແລະ ລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເລີ່ມຕົ້ນປະກາດຕາແສງໃໝ່ເກົ້າເກິ່ງອີກດ້ວຍ.